ສະບາຍດີພີ່ນ້ອງສູ່ຜູ້ສູ່ຄົນ, ນີ້ກໍມາພໍ້ກັບກັນຄືເກົ່າ. ມື້ນີ້ກໍຊິພາພີ່ນ້ອງມາເບິ່ງສວນນະພີ່ນ້ອງ. ຕອນນີ້ກະຮອດສວນ ພາໄປເບິ່ງກັນເລີຍ. ສວນກໍຍ່າງບໍ່ໄດ້ໄກດອກ ຂີ່ລົດມາປະມານ10 ນາທີກໍຮອດແລ້ວ. ນີ້ ໂອ້ ທຳມະຊາດງາມໆ. ຕິດກັບພູ ພູຫຍັງວະ ບໍ່ຮູ້ຊື່ກັນ. ໄປເກັບຍອດອຶກັນ ຍ່າງເອົານີ້ນະ. ອາກາດຝົນກະໃກ້ຊິຕົກແລ້ວ. ນີ້ກໍຮອດສວນແລ້ວ. ພຸ້ນນີ້ກໍເປັນນາເຂົ້າເທົ່ານັ້ນເນາະ. ນີ້ ງາມເອີຍ ງາມໆ. ເປັນສັກເຂົ້າໃຫ້ນີ້. ໂອ້ ມີຄວາຍກິນແລ້ວຕິ ພຸ້ນນະ. ໂອ້ ຈົນອອກນອກຂົວພຸ້ນ. ດອກງາມແທ້. ດອກນີ້ເຖິງງາມດອກ. ນີ້ກະມະອຶ ມະອຶ ພາສາໄທເອີ້ນວ່າຟັກທອງ. ມັນມີແຕ່ດອກນີ້ ກົກເຂົ້າ ເຂົ້າລ້ຽງງົວກິນ. ນີ້ເປັນໝາກງາ ທົ່ງງາ. ໂອ້ ມີທົ່ງເກືອຢູ່ນີ້. ຢູ່ກິນກັນໝົດນີ້ ກົກໄມ້ດູ່. ນີ້ກໍມາຜູ້ດຽວຄືເກົ່າ. ໂອ້ ກົກເຂົ້າ. ໂອ້ ຍາກເລີຍ. ຍາກເກີນຂະໜາດ. ຫຍ້າຫຼາຍຫັ້ນນະ. ໂອ້ ເຫັດຫຍັງວະ ຄືວ່າໃຫຍ່ແທ້. ນ້ອງເອີ້ນວ່າເຫັດຫຍັງນີ້? ຊິຂໍຈົບຄລິບພຽງເທົ່ານີ້ເນາະ. ຂອບໃຈ FC ນະ ທີ່ກົດໄລກົດແຊ ຂອບໃຈ. ບາຍບາຍ.